ໄປພີ່ນ້ອງ. ໃສ່ນ້ຳ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງມຸກດາ ທັກທາຍສະບາຍດີເອັຟຊີ. ສະບາຍດີເອັຟຊີທຸກຄົນ ມື້ນີ້ພວກເຮົາກະເຂົ້າໄຮ່ ເຂົ້າໄປເອົາສາລີ. ກໍຄືມື້ນີ້ນີ້ພາເມຍເຂົ້າໄປເອົາສາລີ ສາລີຂອງເຮົານີ້ກະປະຫຼາຍມື້ແລ້ວ ບໍ່ໄດ້ເຂົ້າມາເອົາ ຈົນມັນເຫຼືອງແລ້ວ ບໍ່ມີເວລາເຂົ້າມາເນາະ ເພາະວ່າຊ່ວງນີ້ກະຝົນຕົກຕະຫຼອດເລີຍເນາະ. ນີ້ກະຫຼາຍມື້ແລ້ວຝົນຕົກ 5-6 ມື້ແລ້ວບໍ່ຢຸດບໍ່ເຊົາ ກໍເລີຍມື້ນີ້ຊິພາເມຍໄປເອົາ ແລ້ວກະຖືເຂົ້ານ້ຳມານຳ. ມື້ນີ້ນີ້ແມ່ນເຮົາຊິມາເຮັດກິນເຮັດຢາກຢູ່ຖຽງໄຮ່ ຫຼັງຈາກເຮົາເອົາສາລີແລ້ວ ກໍມາເຮັດກິນເຮັດຢາກແລ້ວຈຶ່ງຄ່ອຍກັບບ້ານ. ແລ້ວກະສາລີອັນນີ້ກະເຮົາໄດ້ບອກໃຫ້ພີ່ນ້ອງມາເອົາ ແຕ່ວ່າຂອງເຂົາເຈົ້າກໍມີນະ ຊ່ວງນີ້ນະ ເຂົາເຈົ້າກໍບໍ່ໄປ. ບໍ່ເປັນຫຍັງ ບໍ່ໄປເຮົາກະເກັບເອົາໄປເກືອໝູເກືອໄກ່ ຖ້າວ່າເຮົາກິນບໍ່ເບິດນະ ເຮົາກໍເອົາໄປເກືອໝູເກືອໄກ່ເກືອເປັດນີ້ແຫຼະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກໍເລີ່ມອອກເລີຍເນາະ ເພາະວ່າຊິຢູ່ຖຽງກໍລຳບາກ ເພາະເຮົາໃສ່ຊຸດກັນຝົນນີ້ເອົາມາຈາກບ້ານ ໃສ່ແຕ່ບ້ານນີ້ແຫຼະ ເພາະວ່າຝົນຕົກແຕ່ເຊົ້າ ເບິດມື້ເບິດຄືນແຫຼະຝົນ ກໍອອກໄປເອົາເລີຍເນາະ. ຫຼັງຈາກເຮົາເອົາແລ້ວ ເຮົາກະມາເຮັດກິນເຮັດຢາກ ເຮົາກໍເອົາສ່ຳເຕັມກະພາທີ່ເມຍເຈຍຫັ້ນແຫຼະ. ສາລີຂອງເຮົານີ້ເຫຼືອງເບິດແລ້ວ. ຕົວນີ້ແຫຼະ ເຮົາເລີ່ມເອົານີ້ ເອົາຕົວນີ້ໃຫ້ມັນເບິດເລີຍເນາະ ຈົນຮອດລຸ່ມພຸ້ນແຫຼະ ນີ້. ໂອ້ ຂີ້ເຂັບພີ່ນ້ອງເອີຍ ນີ້ ຂີ້ເຂັບ ຫຼືວ່າຕະຂາບ ພີ່ນ້ອງເຫັນບໍ່? ນີ້ ຂີ້ເຂັບໃຫຍ່. ຊ່ວງຍາມຝົນນີ້ມັນຈະຫາກິນຂີ້ເຂັບນີ້. ນີ້ ຖ້າວ່າເຮົາໄປຊ່ວງຍາມຝົນນີ້ ເຫັນໂລດຕາມທາງ ຂີ້ເຂັບ. ເມຍຈະເກັບໝາກແຕງ. ຕ້ອງມ້ຽນຕົ້ນມັນໃຫ້ມັນລະອຽດພີ່ນ້ອງເນາະ ເພາະວ່າມັນມີຕົ້ນເຂົ້າ ຕ້ອງມ້ຽນດີໆ. ຕອນນີ້ເຮົາກະກັບໄປຖຽງ ເຕັມແລ້ວກະພາເຮົາ. ອັນນີ້ຫຼັງຈາກເຮົາເອົາສາລີແລ້ວ ກະຊິຫາເກັບພືດຜັກເນາະ. ນີ້ເກັບຍອດບັກອຶເນາະ ເລາະເກັບຕາມແຄມນີ້ ຕາມແຄມໄຮ່. ນີ້ພີ່ນ້ອງ ໝາກແຕງໜ່ວຍໃຫຍ່ໆນີ້. ນີ້ອີກໝາກໜຶ່ງ ໂຕນີ້ມັນເຫຼືອງແຫຼະ ເຮົາບໍ່ໄດ້ໄປເບິ່ງໄປຫຍັງ ມັນເຫຼືອງແລ້ວ. ເຫຼືອງກະກິນໄດ້ຄືກັນ ປະເພດໝາກແຕງນີ້ບໍ່ແມ່ນວ່າກິນບໍ່ໄດ້ ມັນແກ່ມັນເຫຼືອງກິນໄດ້. ເກັບໝາກແຕງນ້ອຍ. ໂຕນີ້ນີ້ຍັງອ່ອນພີ່ນ້ອງ ເອົາໄປຈີ່ກິນ ໂຕນີ້ນີ້ແຊບ ຍັງອ່ອນຂຽວ. ນີ້ເຮົາຊິເທອອກສາລີຂອງເຮົາ ແລ້ວເຮົາຈຶ່ງຍັດໃໝ່ ເພາະວ່າເຮົາຍັດແບບນີ້ນີ້ມັນບໍ່ລະອຽດ. ເຮົາຍັດລຽນຈັກໜ້ອຍເປັນລະບຽບນີ້ ມັນຈະບໍ່ເຕັມແບບນີ້ເນາະ. ຮົາເລືອກເບິ່ງໂຕໃດມັນອ່ອນໆ ຂຽວໆ ນີ້ ເຮົາຈະເຜົາກິນ ຈີ່ກິນ. ເຮົາຈະຍັດລຽນເລີຍໂຕນີ້ອີກ ຍັດລຽນເປັນລະບຽບ ມັນບໍ່ເຕັມຈັກໜ້ອຍ. ຂຶ້ນດີ ນັ້ນອາຈານ. ໂຕນີ້ແມ່ນເມຍເອົາໄວ້ເຮັດແນວນີ້ ໂຕນີ້ ເຮົາຈະເອົາມາແຂນຢູ່ບ້ານແຫຼະ ເຮັດໄປແບບນີ້ ມາແຂນບ່ອນເຮົາເຮັດກິນ ບ່ອນເຮືອນຄົວ ບ່ອນມີຄວັນໄຟ ມອດມັນຈະບໍ່ມາເຈາະ ພີ່ນ້ອງ. ເອົາອັນນີ້ ເອົາໂຕແນວເຮົາຂອດໄວ້ນີ້ ຍັດທາງເທິງນີ້ ບໍ່ເຕັມແລ້ວນີ້ ວ່າເຮົາລຽນດີໆ ມັນບໍ່ເຕັມອີກ ເມື່ອກີ້ນີ້ເຕັມ. ອັນນີ້ຫຼັງຈາກເຮົາຍັດສາລີລຽບຮ້ອຍ ເຮົາກໍມາຈີ່ສາລີ ແລ້ວກໍຊິເຮັດອາຫານເລີຍຈັກໜ້ອຍນະ. ຝົນຕົກອັນນີ້ບໍ່ຢຸດເລີຍເນາະ ຝົນຝອຍພີ່ນ້ອງ. ເຮົາຈະຈີ່ແບບນີ້ເອົາພີ່ນ້ອງເນາະ ເຮົາບໍ່ເຜົາກັບເປືອກມັນ ຈີ່ແບບນີ້ມັນສຸກລະອຽດດີ. ເຮົາຈະຕັກນ້ຳໃສ່ກະຕຸກ ເຮັດກິນຢູ່ຖຽງ ເພາະວ່າຢູ່ນອກນີ້ມັນປຽກ ຝົນຕົກຕະຫຼອດ ກໍເລີຍຕັກນ້ຳໃສ່ຕຸກ ມາລ້າງຖ້ວຍບ່ວງຢູ່ຖຽງເລີຍ. ອາຫານທ່ຽງມື້ນີ້ກະ ເຮົາມີຊີ້ນໝູໜ້ອຍໜຶ່ງພີ່ນ້ອງ ຊີ້ນໝູເອົາມາຈາກບ້ານ. ເຮົາຊິມາແກງຊີ້ນໝູນີ້ ແລ້ວກະມາໃສ່ຜັກນີ້ແຫຼະ. ນີ້ແຫຼະ ຊີ້ນໝູຂອງເຮົາ ຊິມາແກງໃສ່ຍອດໝາກອຶ ບັກແຕງ. ຕອນນີ້ເຮົາຊິມາຂົ້ວ ປ່ຽນໃຈໃສ່ນ້ຳມັນນີ້. ເມື່ອກີ້ນີ້ຄິດວ່າຊິຕົ້ມ ແຕ່ວ່າປ່ຽນໃຈອີກ ເຮົາມາຂົ້ວອີກພີ່ນ້ອງເນາະ ຊີ້ນໝູ ຂົ້ວຊີ້ນໝູ ແລ້ວກະໃສ່ຜັກຈັກໜ້ອຍນະ. ເອົາ ມື້ນີ້ເຮົາຈະເອົາຊີ້ນໝູຂອງເຮົາລົງອີກເນາະ. ວ່າຊິຕົ້ມກະຢ້ານມັນຄາວອີກ ກໍເລີຍເອົາມາຜັດອີກເນາະ. ຜັດຈຶ່ງໃສ່ນ້ຳໃສ່ຜັກຈັກໜ້ອຍນຳຫຼັງເນາະ. ຮົາມາຊອຍໝາກແຕງ ມາຂົ້ວໃສ່ເລີຍ. ເຮົາຈະຫັ່ນແບບບາງໆເລີຍ ໝາກແຕງ. ບາດນີ້ເຮົາຈະໃສ່ໝາກແຕງທີ່ເຮົາຊອຍໄວ້ເລີຍເນາະ ເອົາມາຜັດນຳກັນ. ລົມພັດວຶນໆເລີຍພີ່ນ້ອງເນາະ. ຝົນຕົກ ຝົນລິນ. ບາດນີ້ເຮົາຊິໃສ່ນ້ຳພີ່ນ້ອງເນາະ ໃສ່ນ້ຳ. ບາດນີ້ເຮົາຊິມາປຸງເລີຍ ພວກເຄື່ອງຫອມ ເກືອ ແປ້ງນົວ ອີເກືອ ຜົງນົວ ນ້ຳປາ ໃບຂີ້ຫູດ ຫົວສີໄຄ ຂະໜໍ່. ນີ້ເຮົາຈະເອົາຍອດໝາກອຶອີກເນາະ ມາໃສ່. ບາດນີ້ເຮົາຈະໃສ່ເລີຍ ຍອດໝາກອຶເນາະ. ຕອນນີ້ກະສຸກລຽບຮ້ອຍແລ້ວ ແກງຂອງເຮົາ ແກງ ຫຼືວ່າຂົ້ວອີ່ຫຍັງບໍ່ ເອີ້ນ. ນີ້ເຮົາຈະຕັກໃສ່ຖ້ວຍເລີຍ. ໃສ່ນ້ຳອີກພີ່ນ້ອງເນາະ. ໄດ້ແລ້ວ ປະມານນີ້ແຫຼະ ໃສ່ນ້ຳ ເຫຼືອເອົາໄວ້ໃນໝໍ້. ຕອນນີ້ກະລຽບຮ້ອຍ ແຕງພ້າວຂອງເຮົາ ຂົ້ວຊີ້ນໝູ ຫຼືວ່າແກງເນາະ ເອີ້ນຂົ້ວເອີ້ນແກງກະໄດ້ພີ່ນ້ອງເນາະ. ໃສ່ໝາກແຕງ ໃສ່ຍອດໝາກອຶເນາະ ແລ້ວກະສາລີປີ້ງ ສາລີເຜົາພີ່ນ້ອງ ແລ້ວກະຫັ່ນໝາກແຕງ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕງພ້າວຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາ ມາ ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ກິນເຂົ້າຢູ່ໄຮ່ ຖຽງໄຮ່ ດົນແລ້ວບໍ່ໄດ້ມານັ່ງກິນເຂົ້າຢູ່ຖຽງໄຮ່. ຝົນຕົກນີ້ບໍ່ຢຸດເລີຍແຕ່ເຊົ້ານີ້ ຝົນຝອຍນີ້ ຫຼາຍມື້ແລ້ວຝົນຕົກແບບນີ້. ຊ່ວງນີ້ນີ້ຢູ່ບ້ານເຮົານີ້ສາລີເຂົາກຳລັງກິນ. ຕອນເຊົ້າບາງທີກໍມີຄົນໄປຊວນເມຍວ່າໄປເອົາສາລີຂອງເຂົາ ແຕ່ວ່າເມຍກໍວ່າບໍ່ໄປ ວ່າຂອງເຮົາກໍມີ ເຮົາກໍບໍ່ໄປ. ເຂົາກໍຊວນໄປເອົາ ວ່າຂອງເຂົາກໍຄອບຄົວໂຕຫຼາຍ ເຂົາກໍຊວນເນາະ ແບບສາລີຫຼາຍ. ໄປເກັບກິນຟຣີແຫຼະ ບໍ່ໄດ້ເສຍຫຍັງຢູ່ບ້ານເຮົານະ. ຜູ້ໃດມີຫຼາຍເຂົາກໍແບ່ງປັນ. ແຕ່ວ່າຂອງເບົາຍິງນີ້ ຢາກແບ່ງປັນໃຫ້ເຂົາຢູ່ ແຕ່ວ່າເຈຍບໍ່ໄດ້. ແຕ່ວ່າໃຫ້ເຂົາມາເອົາເອງນີ້ ເບົາຍິງກໍຊວນເລີຍ ແຕ່ວ່າເຂົາບໍ່ໄປ. ໃຫ້ເບົາຍິງເຈຍນີ້ບໍ່ໄຫວ ເຈຍມາແບ່ງຢູ່ບ້ານ. ແຕ່ເຮົາເຈຍໂຕນີ້ ເຮົາກະແບ່ງປັນພີ່ນ້ອງພີ່ນຸ່ງແບບພີ່ນ້ອງສັນຈຳພີ່ນ້ອງ ພີ່ນ້ອງທີ່ເຮົາເຄີຍຮັກແພງກັນ ເຮົາກະແບ່ງປັນ ພວກເຮົາເອົານີ້. ອັນນີ້ຫຼັງຈາກເຮົາກິນສາລີແລ້ວ ເຮົາກໍຊິຕຽມກັບບ້ານເລີຍ.